ບ່ວງມາຄອງໃຈ ບໍ່ຮູ້ດອກວ່າຜູ້ໃດລິຂິດ ຫຼືເຄີຍເຮັດຜິດໄວ້ແຕ່ຊາດໃດ ຮັກແຕ່ໜຸ່ມແຕ່ຕາຍ ກໍຍັງຫ່າງຫາ ຫ່າງປາ ຫາກັນພໍທຸກຊາດ ແຕ່ກໍຂາດສຸຍກັນທຸກຄົນ ໄດ້ແຄ່ຫາ ໄດ້ແຄ່ຄົບ ແຕ່ກໍຈົບດ້ວຍການຈາກລາ ຖ້າຫາກເປັນຫຼືສາຍແໜ້ນ ຫຼືວ່າແມ່ນຍ້ອນບຸນພະລາ ຂໍນຳໄດ້ ເອົາ ເປີດຄລິບເປີດພາບມາບັດນີ້ເນາະພີ່ນ້ອງ ພໍ່ເພິ່ນກໍມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມື້ນີ້ເຮົາກໍອ່ານໜັງສືເປັນທີ່ຮຽບຮ້ອຍແລ້ວ ແລ້ວແລ້ວເນາະ ກໍຊິມາຮ້ອງເພງໃຫ້ຟັງເນາະ. ດົນແລ້ວບໍ່ໄດ້ຮ້ອງເພງ ຍາມມາພີ້ວ່າ ຊິມາຮ້ອງເພງນຳນ້ອງໄວເນາະ. ກຳເລີຍປີໂປ້ຫະ ນັ່ງຢູ່ພີ້ ວ່າໄປຍື່ໃຫ້ກ້ອງນະ ຍາມມາພີ້ ບໍ່ຈັກວ່າຊິເຫັນຫຼືບໍ່ນະ ວ່າບໍ່ມີຄົນ ບໍ່ມີໃຜເບິ່ງກ້ອງໃຫ້. ຍາມມາພີ້ເນາະ ຍາມ ນັ່ງມາພີ້ ນັ່ງ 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 ນັ່ງນະ ດຽວຊິຮ້ອງເພງໃຫ້ຟັງ. ເຈົ້າຢາກຟັງເພງຫຍັງ? ເຈົ້າຢາກຟັງເພງຫຍັງ? ເພງກໍຄົນອ້ວນເຕັ້ນ. ເພງຫຍັງ? ເພງຄົນອ້ວນເຕັ້ນ. ເພງນີ້ດີດອກໄຫ້ ເພງຫຍັງກໍ ເພງອີກນີ້ດອກໄຫ້ ເອົາດິ ຂ້ອຍກໍບໍ່ຮູ້ເພງອີ່ຫຍັງ. ເອົາ ເຈົ້າຮ້ອງເພງໃຫ້ຂ້ອຍຟັງກ່ອນ ເຈົ້າຮ້ອງເພງໃຫ້ຂ້ອຍຟັງ. ນັ້ນ ເຈົ້າບໍ່ຮູ້ ຫຼືເຈົ້າໃຫ້ຂ້ອຍຮ້ອງ? ຂ້ອຍກໍບໍ່ເຄີຍຟັງຄືກັນ. ມາ ເອື້ອຍຊິຮ້ອງເພງໃຫ້ຟັງເດີ. ເອົາມາ ເຈົ້າຟັງເພງຫຍັງ? ປ້າ ນ້ອງດາລະກິນປີໂປ້ນ້ອງໄວແລ້ວ. ໃຫ້ເພິ່ນກິນ ໃຫ້ເພິ່ນກິນ. ຄຽດແລ້ວນັ້ນ. ເອົາ ກິນ ກິນ. ອ້າຍໄວລະ ອ້າຍໄວລະຕັ້ງທີ່ອ່ອນແອນຈ້າຕະມັນ. ເປີດເຈີ ເປີດ. ເອົາ ຊິມາຮ້ອງເພງໃຫ້ຟັງເນາະ. ເພງຫຍັງນ້ອງຢາກຟັງ ຫຼືເອື້ອຍຮ້ອງໃຫ້ຟັງ? ເພາະວ່າຄໍເຮົາມັນແຫບແລ້ວດຽວນີ້ເນາະ. ຊິມາຮ້ອງເພງ ເພງພາສາລາວ. ເພງພາສາລາວ ພາສາລາວ ສາດລາວ ເພງສາດລາວ. ເອົາ ໜຶ່ງ ສອງ ສາມ ຕົບມືເດີ. ໜຶ່ງ ສອງ ສາມ ສາດລາວຕັ້ງແຕ່ໃດມາ ລາວທຸກທົ່ວໜ້າ ຊ້ອນສຸກສຸດໃຈ ຄວາມແຮງ ຄວາມຈິດ ຄວາມໃຈ ສາມາດດີກັນເປັນກຳລັງດຽວ ເດັກດຽວພ້ອມກັນກ້າວໜ້າ ຜູ້ສາວຊົງກຽດຂອງລາວ ຊົມເຊີຍໃສຊິເປັນເຈົ້າ ສາມາດເຊື້ອເຜົ່າສະເໝີພາບກັນ ບໍ່ໃຫ້ເຂົາຈາລະພັນ ແລະພວກຂາຍຊາດເຂົ້າມາລົບກວນ ໃຫ້ສະຫງວນສູ່ເອກະລາດ ໃຫ້ສາລະວັນຂອງສາລະໄວ ຕັດສິນໃຈສູ່ສິ່ງເຮົາໃສ່ ເພາະຊາດລາວໄປສູ່ຄວາມພັດທະນາ. ຊິມາຮ້ອງເພງ ເພງ ອີຫຍັງກໍ ພໍ້ກັນທຳອິດກໍຕິດໃຈອ່ອນຕອນ ພໍ້ກັນ ອອກມາເພງອື່ນ. ເອົາ ເຈົ້າຮ້ອງ ເອົາ ຂ້ອຍ ເອົາ ໜຶ່ງ ສອງ ສາມ ເອົາ ເອົາ ໜຶ່ງ ສອງ ສາມ ຝົນຕົກຍ້ອຍໆ ຝົນຕົກຍ້ອຍໆ ອຶ່ງຕົວນ້ອຍອອກມາຮ້ອງເພງ ອຶ່ງ ອຶ່ງ ໃຫ້ມັນຍ່າງມັນຕາຍຢາກຫົວ ໃຫ້ມັນຍ່າງມັນຕາຍຢາກຫົວແລ້ວ. ໂອເຄ ມາ ເອື້ອຍຊິມາຮ້ອງເພງໃຫ້ຟັງເນາະ ເພງຄືນ ແຕ່ວ່າເຂົາໜຶ່ງນີ້ ຫຼືເພງຄືນບໍ່? ເພງຄືນ ເພງຄືນບໍ່? ພໍ ຊິມາຮ້ອງເພງປິດຕຳນານ ໜຶ່ງ ສອງ ສາມ ພໍ້ກັນທຳອິດກະຕິດໃຈອ່ອນຕອນ ເຮັດໃຫ້ອາວອນຫັນຮ້ອນບໍ່ສ່ວງ ຄືຈັ່ງຮັກຖືກບ່ວງ ຄືຈຶ່ງມີ. ສະບາຍດີ. ບອກນິທານ ເລົ່ານິທານໃຫ້ລູກໆຟັງ. ສູງຂຶ້ນໂລດ ນາງນ້ອຍໂດດຂຶ້ນໄປຢູ່ເທິງຍອດຕົ້ນເຈ້ຍ. ຕົ້ນເຈ້ຍສູງຂຶ້ນຍອດ ຢ້ານໄດ້ເກາະສູ່ ເອົາຕົວນາງຂຶ້ນຮອດຫັ້ນ. ຕົ້ນຄໍຂອງຜີແມ່ມົດມີແຕ່ແຜ່ກວ້າງຕາມໜ້າດິນ. ນາງນ້ອຍກໍຮ້ອງຂຶ້ນວ່າ ຕົ້ນເຈ້ຍສູງໄດ໋ ສູງເດີ ຕົ້ນຄໍຕ່ຳເດີ ຕ່ຳເດີ ທັງຮ້ອງຫາແມ່ວ່າ ແມ່ເອີຍ ແມ່ເອີຍ ຫຍິບຖົງປ່ານມາຕ້ອນເອົາ ຫາຫຍິບຜ້າກົ້ມລົງມາໂຮງຜີແມ່ມົດເດີ. ຕົ້ນເຈ້ຍ ຄວາມລາວສູງແປວ່າ ຕົ້ນເຫິງ ເປັນຕົ້ນໄມ້ເຍີສູງ ຄ້າຍຄືຕົ້ນແປກ. ຕົ້ນຄໍ ຄວາມລາວສູງ ໝາຍຄວາມວ່າຕົ້ນຫຍ້າແນວໜຶ່ງ ເກີດແຜ່ຕາມໜ້າດິນ. ແມ່ມົດຖິ້ມຂວານແລ້ວ ຊິປີນຂຶ້ນແລ່ນ, ນາງນ້ອຍພັດຮ້ອງມາໃສ່ວ່າ ໃຫ້ເອົານ້ຳມັນໝູມາທາ ຈຶ່ງຂຶ້ນໄວ. ແມ່ມົດເຮັດນຳ ແຕ່ເມື່ອທານ້ຳມັນໃສ່ແລ້ວ ຕົ້ນໄມ້ມັນມື່ນ ຜີແມ່ມົດກໍຂຶ້ນບໍ່ໄດ້. ນາງລາຮ້ອງຫາ ແມ່ເອີຍ ແມ່ເອີຍ ຫຍິບຖົງປ່ານມາຕ້ອນເອົາລາ ຫຍິບຖົງຜ້າກົ້ນລົງມາໂຮງຜີແມ່ມົດເດີ. ແມ່ຕອບວ່າ ເອີ ຫາກໍກຽມຜ້າ ຫາກໍກາແກນ ກຽມຫວານ. ແມ່ມົດເຫັນນາງລາຢູ່ເທິງປາຍໄມ້ສູງ ມັນກໍໃຈຮ້າຍແລ່ນໄປເອົາຂວານມາຟັນ. ແຕ່ນາງຂາວບອກວ່າ ຂວານປູຫຼາຍແລ້ວ ໃຫ້ເອົາຂວານຟັນຫີນ 3 ບາດ ແລ້ວມາຟັນໄມ້ບາດໜຶ່ງ. ຜີແມ່ມົດເຮັດຕາມຂວານ ໂອ້ ບໍ່ມີສັນຍານໂທລະສັບເພິ່ນ. ໃກ້ຊິໝົດແລ້ວ ມີແຕ່ປູເຕີມ ແລະ ຟັນຕົ້ນໄມ້ປານໃດກະບໍ່ເຂົ້າ. ນາງລາຮ້ອງຫາແມ່ ແມ່ເອີຍ ແມ່ເອີຍ ຫຍິບຖົງປ່ານມາຕ້ອນເອົາລາ ຫຍິບຖົງຜ້າກົ້ມລົງມາໂຕງເອົາຜີແມ່ມົດເດີ. ແມ່ຕອບວ່າ ເອີ ເອີ ກໍຫາທາງໃຫ້. ພໍຟ້າແດດ ນ້ຳມັນໝູກໍແຫ້ງ ຜີແມ່ມົດຟ້າວຂຶ້ນ ປີນຂຶ້ນມາຮອດກາງຕົ້ນໄມ້. ນາງລາບອກວ່າ ຫຍິບຖົງຜ້າກົ້ມລົງມາໂຮງ ມາໂຕງເອົາຜີແມ່ມົດເດີ. ແມ່ຕອບວ່າ ເອີ ເອີ ພໍຫາກໍຟັນປານເປັນຊາຍ ແມ່ຫາກໍເຫັນຝ້າຍເປັນເສັ້ນ. ພໍແມ່ມົດປີນຂຶ້ນມາໄດ້ຮອດສອບສີ່ຫັ້ນແລ້ວ ນາງລາຟ້າວຮ້ອງຫາແມ່ ແມ່ເອີຍ ແມ່ເອີຍ ຫຍິບຖົງປ່ານມາຕ້ອນເອົາອີ່ລາ ຫຍິບຖົງຜ້າກົ້ມເອົາລົງມາ ຕົງຜີແມ່ມົດເດີ້. ແມ່ກໍຖອນທອງສອງໜ່ວຍລົງມາແຕ່ເທິງຟ້າ, ຜີແມ່ມົດຟ້າວຍາດໂດດໄປໃສ່ ຖືກທົງກົ້ມລົງ ເລີຍຕົກລົງດິນ ມຸງກະຈາຍເປັນຕ້ອນເລັກຕ້ອນນ້ອຍ, ຊີ້ນ ແລະ ເລືອດກາຍເປັນໂຕທາກ ປິງຍຸງຫີນມາຮອດທຸກມື້ນີ້. ສ່ວນນາງນ້ອຍໂດດໄປໃສ່ທົງບາດປານແລ້ວ, ພໍ່ກັບແມ່ພາກັນກັບຄືນມາພື້ນດິນແລ້ວຮ້ອງໃສ່ຕົ້ນເຈ້ຍວ່າ ຕົກເຈ້ຍໂລ ຕົກເຈ້ຍສູງເດີ້ ສູງເດີ້. ຄວາມໝາຍເຖິງແມ່ມົດຕາຍເປັນທາກ ປິງ ແລ້ວກະຍຸງ ຈົນຮອດມື້ນີ້ແມ່ມົດຕາຍແລ້ວ. ນາງນ້ອຍນີ້ ນາງຫຼານສະຫຼາດ. ເອົານິທານຢູ່ຫັ້ນ ໄອ້ໄວ້ເລື່ອງນິທານດີ ກໍນິທານ ນີ້ນິທານນີ້ບໍ່ມ່ວນ ນິທານ ທ້າວຊອນກັບໝູ່